ຈິງ ວິທີຂັ້ນຕອນການຕັດແຕ່ງ ມີການຕັດແຕ່ງ ໝາກລິນຈີ່ເນາະ ໄປທາງໃດກໍໄປນັ້ນ ໄດ້ຮັບແສງສະຫວ່າງທົ່ວເຖິງກັນ ແຕ່ງກິ່ງ ແຕ່ລະກິ່ງໄດ້ຮັບແສງສະຫວ່າງທົ່ວເຖິງກັນ. ກິ່ງໄມ້ໝາກລິນຈີ່ ດຽວນີ້ເຮົາໄດ້ຕອນແລ້ວ ຄືກິ່ງນ້ອຍກິ່ງນີ້ມັນບໍ່ສົມບູນແລ້ວເນາະ ເຮົາກໍລິຖິ້ມເນາະ. ອັນນີ້ມັນຄື ມັນເປັນພຸ່ມໜາເນາະ ກໍລິໃບນີ້ອອກເນາະ. ໃບນີ້ອອກຈຳນວນໜຶ່ງເນາະ. ກັບກິ່ງນີ້ ຢ່າງຄືກິ່ງນີ້ເນາະ ກິ່ງນີ້ແມ່ນຢູ່ ມັນຢູ່ບ່ອນທີ່ບໍ່ແອອັດ ແຕ່ເຮົາກໍລິຖິ້ມໄດ້ເນາະ ເພາະວ່າມັນເປັນກິ່ງທີ່ບໍ່ສົມບູນແລ້ວນະ ແຕ່ຍອດມັນຕາຍແລ້ວນີ້ເນາະ ອອກມາກໍບໍ່ໃຫຍ່ແລ້ວນີ້. ອັນນີ້ໃບມັນໜາໂພດເນາະ ລິອອກ ໃຫ້ມັນຮັບແສງສະຫວ່າງທົ່ວເຖິງອອກເນາະ. ກິ່ງນ້ອຍກິ່ງຂະແໜງກໍຕັດອອກ ລິອອກເນາະ. ຖ້າເຮົາບໍ່ເອົາອອກ ມັນກໍຊິມີມົດ ມີແມງ ມີໜູມາເຮັດຮັງຢູ່ນີ້ເນາະ. ສອງກິ່ງຕົວນີ້ເນາະ ມັນເປັນສອງກິ່ງຕົວນີ້ເນາະ ບໍ່ຈຳເປັນຈົ່ງໄວ້ຕິດກັນແນວນີ້ກໍໄດ້ ກິ່ງນີ້ອອກເນາະ. ເຮັດເບິ່ງເນາະ ກິ່ງນ້ອຍໆ ສອງກິ່ງນີ້ ກິ່ງໃຫຍ່ ກິ່ງນ້ອຍ ກິ່ງນ້ອຍນີ້ອອກ ເຫັນບໍ່? ມັນນົກໜ້ານີ້ ແລ້ວກໍຊິມີໜູ ນົກ ແມງໄມ້ມາເຮັດຮັງຢູ່ນີ້ເນາະ. ແລະ ອັນນີ້ມັນເປັນກິ່ງແຍກອອກມານີ້ເນາະ ຫຼາຍກິ່ງນີ້ເນາະ ນີ້ກິ່ງໃຫຍ່ ກິ່ງນ້ອຍເນາະ. ເຮົາກໍໄດ້ລິກິ່ງນີ້ອອກເນາະ ເຮົາກໍລິໃບອອກຈຳນວນໜຶ່ງ ເພື່ອເປີດແສງໃຫ້ມັນເນາະ. ເຮົາໄດ້ຕອນມາແລ້ວ ດຽວນີ້ເຮົາມາຕັດແຕ່ງໄມ້ໝາກລິນຈີ່ ສວນໝາກລິນຈີ່ເດີນີ້ ເຮົາມາຕັດແຕ່ງມັນ ວິທີຂັ້ນຕອນການຕັດແຕ່ງ ມີການຕັດແຕ່ງໝາກລິນຈີ່ເນາະ ໄປທາງໃດກໍໄປນັ້ນ ແຕ່ງໃສ່ກັນ. ການລິໃບ ແຕ່ງກິ່ງ ໃຫ້ແຕ່ລະກິ່ງໄດ້ຮັບແສງສະຫວ່າງທົ່ວເຖິງກັນ. ແຕກເປັນພຸ່ມຂຶ້ນງາມແລ້ວ. ດຽວນີ້ເຮົາມາແຕ່ງກິ່ງມັນເນາະ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ຄືກິ່ງນ້ອຍກິ່ງນີ້ມັນບໍ່ສົມບູນແລ້ວເນາະ ເຮົາກໍລິຖິ້ມເນາະ ໃຫ້ໄດ້ຮັບແສງສະຫວ່າງ. ແລ້ວກໍລິໃບມັນອອກຈຳນວນໜຶ່ງເນາະ. ຕົວຢ່າງຄືກິ່ງນີ້ເນາະ ກິ່ງນີ້ແມ່ນຢູ່ ມັນຢູ່ບ່ອນທີ່ບໍ່ແອອັດ ແຕ່ເຮົາກໍລິຖິ້ມໄດ້ເນາະ ເພາະວ່າມັນເປັນກິ່ງທີ່ບໍ່ສົມບູນແລ້ວນະ ແຕ່ຍອດມັນຕາຍແລ້ວນີ້ເນາະ ອອກມາກໍບໍ່ໃຫຍ່ແລ້ວນີ້ ລິຖິ້ມ. ອັນນີ້ໃບມັນ ອັນນີ້ດົກໜາຫຼາຍ ຊິໄດ້ມາລິອອກເນາະ ກໍຊິມີມົດ ມີແມງ ມີໜູມາເຮັດຮັງຢູ່ນີ້ເນາະ. ກິ່ງຕົວນີ້ເນາະ ມັນເປັນສອງກິ່ງຕົວນີ້ເນາະ ບໍ່ຈຳເປັນຈົ່ງໄວ້ຕິດກັນແນວນີ້ກໍໄດ້ ກິ່ງນີ້ອອກເນາະ. ເຮັດເບິ່ງເນາະ ກິ່ງນ້ອຍໆ ສອງກິ່ງນີ້ ກິ່ງໃຫຍ່ ກິ່ງນ້ອຍ ກິ່ງນ້ອຍນີ້ອອກ ແລ້ວກໍລິໃບອອກຈຳນວນໜຶ່ງ ເພື່ອເປີດແສງໃຫ້ມັນເນາະ. ເຮົາໄດ້ຕອນມາແລ້ວ ດຽວນີ້ເຮົາມາຕັດແຕ່ງເນາະ ຕັດແຕ່ງກິ່ງໄມ້ໝາກລິນຈີ່ ສວນໝາກລິນຈີ່ເດີນີ້ ເຮົາມາຕັດແຕ່ງມັນເນາະ. ມາເບິ່ງວິທີຂັ້ນຕອນການຕັດແຕ່ງ ການຕັດແຕ່ງ ໝາກລິນຈີ່ເນາະ ໄປທາງໃດກໍໄປນັ້ນ ແຕ່ງໂດຍການລິກິ່ງແໜງ ບໍ່ໃຫ້ມັນແຕກກິ່ງຫຼາຍເນາະ ກິ່ງແໜງກໍລິໃບມັນເນາະ ເພື່ອໄດ້ຮັບແສງສະຫວ່າງທົ່ວເຖິງກັນ ແຕ່ງກິ່ງ ໃຫ້ແຕ່ລະກິ່ງໄດ້ຮັບແສງສະຫວ່າງທົ່ວເຖິງກັນ. ຖ່າຍໄກ ຖ່າຍຢູ່ພຸ້ນ ໃຫ້ເປັນມຸມໄປພຸ້ນອອກ. ມາຕັດແຕ່ງກິ່ງໄມ້ເນາະ ກິ່ງໄມ້ໝາກລິນຈີ່ ດຽວນີ້ເຮົາໄດ້ຕອນແລ້ວເນາະ ເຮົາໄດ້ຕັດໄດ້ຕອນແລ້ວ ມັນແຕກເປັນພຸ່ມຂຶ້ນງາມແລ້ວ. ດຽວນີ້ເຮົາມາແຕ່ງກິ່ງມັນເນາະ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ນີ້ຄືຕົ້ນໄມ້ໝາກລິນຈີ່ເນາະ ເຮົາຈະມາລິກິ່ງແໜງເນາະ ລິກິ່ງແໜງ ຫຼືວ່າລິໃບອອກເນາະ ເພື່ອໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ກິ່ງທີ່ບໍ່ສົມບູນເຮົາກໍເອົາອອກໄດ້ນະ. ຄືກິ່ງນ້ອຍກິ່ງນີ້ມັນບໍ່ສົມບູນແລ້ວເນາະ ເຮົາກໍລິຖິ້ມເນາະ. ອັນນີ້ມັນຄື ມັນເປັນພຸ່ມໜາເນາະ ກໍລິໃບນີ້ອອກເນາະ ໃຫ້ໄດ້ຮັບແສງສະຫວ່າງ. ເປັນລິໃບມັນອອກຈຳນວນໜຶ່ງເນາະ. ກັບກິ່ງແໜງ ວ່າສຳເລັດ. ໄປເບິ່ງຕົ້ນຕໍ່ໄປ. ຕົວຢ່າງຄືກິ່ງນີ້ເນາະ ກິ່ງນີ້ແມ່ນຢູ່ ມັນຢູ່ບ່ອນທີ່ບໍ່ແອອັດ ແຕ່ເຮົາກໍລິຖິ້ມໄດ້ເນາະ ເພາະວ່າມັນເປັນກິ່ງທີ່ບໍ່ສົມບູນແລ້ວນະ ແຕ່ຍອດມັນຕາຍແລ້ວນີ້ເນາະ ອອກມາກໍບໍ່ໃຫຍ່ແລ້ວນີ້ ລິຖິ້ມ. ອັນນີ້ໃບມັນໜາໂພດເນາະ ລິອອກ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ຊິໄດ້ມາລິອອກເນາະ. ນີ້ເຂົ້າໄປເບິ່ງຂ້າງໃນ ມັນມີກິ່ງນ້ອຍກິ່ງຂະແໜງ ເຮົາຕັດອອກ ລິອອກເນາະ. ຖ້າເຮົາບໍ່ເອົາອອກ ມັນກໍຊິມີມົດ ມີແມງ ມີໜູມາເຮັດຮັງຢູ່ນີ້ເນາະ. ອັນນີ້ຍົກຕົວຢ່າງກິ່ງນ້ອຍໆ ອັນນີ້ເນາະ ມັນຕິດກັບກິ່ງໃຫຍ່ນີ້ ມັນກໍບໍ່ໃຫຍ່ແລ້ວ ມັນກໍຊິສ່ຳນີ້ ເຮົາກໍລິອອກເນາະ. ເນາະ ລິອອກ ມັນກໍຊິມີແສງສະຫວ່າງຂະໜາດນີ້ເນາະ. ອັນນີ້ຄືກັນເນາະ ດົກໜາສຸດນີ້ ອັນນີ້ມັນເປັນສອງກິ່ງຕົວນີ້ເນາະ ມັນເປັນສອງກິ່ງຕົວນີ້ເນາະ ບໍ່ຈຳເປັນຈົ່ງໄປຕິດກັນ ເອົານີ້ກໍໄດ້ ກິ່ງນີ້ອອກເນາະ. ເຮັດເບິ່ງເນາະ ກິ່ງນ້ອຍໆ ສອງກິ່ງນີ້ ກິ່ງໃຫຍ່ ກິ່ງນ້ອຍ ກິ່ງນ້ອຍນີ້ອອກ ເຫັນບໍ່ ເຫັນບໍ່ ມັນນົກໜ້ານີ້ ແລ້ວກໍຊິມີໜູ ນົກ ແມງໄມ້ມາເຮັດຮັງຢູ່ນີ້ເນາະ. ແລະ ອັນນີ້ມັນເປັນກິ່ງແຍກອອກມານີ້ເນາະ ຫຼາຍກິ່ງນີ້ເນາະ ນີ້ກິ່ງໃຫຍ່ ກິ່ງນ້ອຍເນາະ. ເຮົາກໍໄດ້ລິກິ່ງນີ້ອອກເນາະ ເຮົາກໍລິໃບອອກຈຳນວນໜຶ່ງ ເພື່ອເປີດແສງໃຫ້ມັນເນາະ. ອັນນີ້ລົງຕິດຕາມສວນປູກພືດຜັກສວນຄົວຂອງກຸ່ມເປົ້າໝາຍຂອງສະມາຄົມເດີນີ້. ອັນນີ້ເປັນໝາກຖົ່ວເນາະ ນີ້ເປັນການປູກໝາກຖົ່ວແຂກເນາະ ເນາະ ມີສວນໝາກຖົ່ວແຂກ ມີຖົ່ວດິນເນາະ. ສວນຖົ່ວແຂກນີ້ກຳລັງງາມ ນີ້ປູກຖົ່ວດິນ ແລ້ວກໍປູກໝາກເຜັດເນາະ ໝາກເຜັດນີ້ກຳລັງງາມເລີຍເນາະ ເຜັດນີ້ ສວນໝາກເຜັດນີ້. ຖົ່ວເນາະ ຜັກກາດກໍຖືວ່າເລີ່ມໝົດລະ ແລ້ວກໍເລີ່ມລົງປູກໃໝ່. ອັນນີ້ປູກໝາກອຶເນາະ ໝາກໂຕນເນາະ ໄດ້ຕອນມາແລ້ວ ດຽວນີ້ເຮົາມາຕັດແຕ່ງເນາະ ຕັດແຕ່ງກິ່ງໄມ້ໝາກລິນຈີ ສວນໝາກລິນຈີເດີນີ້ ເອົາມາຕັດແຕ່ງມັນ ມາເບິ່ງວິທີຂັ້ນຕອນການຕັດແຕ່ງ ສີແດງຫັ້ນ ພໍບົກຢຸດແລ້ວກໍຕິດລູກສອນຫັ້ນ ມີການຕັດແຕ່ງໝາກລິນຈີເນາະ ໄປທາງໃດກໍໄປນັ້ນ ແຕ່ງໂດຍການລິກິ່ງແໜງ ບໍ່ໃຫ້ມັນແຕກກິ່ງຫຼາຍເນາະ ກິ່ງແໜງກໍລິໃບມັນເນາະ ເພື່ອໄດ້ຮັບແສງສະຫວ່າງທົ່ວເຖິງກັນ. ການລິໃບ ແຕ່ງກິ່ງ ໃຫ້ແຕ່ລະກິ່ງໄດ້ຮັບແສງສະຫວ່າງທົ່ວເຖິງກັນ. ຖ່າຍໃກ້ ຖ່າຍຢູ່ພຸ້ນ ມັນເປັນມຸມໄປພຸ້ນອອກ. ແຕ່ງກິ່ງໄມ້ເນາະ ກິ່ງໄມ້ໝາກລິນຈີ່. ດຽວນີ້ເຮົາໄດ້ຕອນແລ້ວເນາະ ເຮົາໄດ້ຕັດໄດ້ຕອນແລ້ວ ມັນແຕກເປັນພຸ່ມຂຶ້ນງາມແລ້ວ. ດຽວນີ້ເຮົາມາແຕ່ງກິ່ງມັນເນາະ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ນີ້ຄືຕົ້ນໄມ້ໝາກລິນຈີ່ເນາະ ເຮົາຈະມາລິກິ່ງແໜງເນາະ ລິກິ່ງແໜງ ຫຼືວ່າລິໃບອອກເນາະ ເພື່ອໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ກິ່ງທີ່ບໍ່ສົມບູນເຮົາກໍເອົາອອກໄດ້. ຄືກິ່ງນ້ອຍກິ່ງນີ້ມັນບໍ່ສົມບູນແລ້ວເນາະ ເຮົາກໍລິຖິ້ມເນາະ. ອັນນີ້ມັນຄື ມັນເປັນພຸ່ມໜາເນາະ ກໍລິໃບນີ້ອອກເນາະ ໃຫ້ໄດ້ຮັບແສງສະຫວ່າງ. ແລ້ວກໍລິໃບມັນອອກຈຳນວນໜຶ່ງເນາະ. ຕັດກິ່ງແໜງ ວ່າສຳເລັດ. ໄປເບິ່ງຕົ້ນຕໍ່ໄປ. ຕົວຢ່າງຄືກິ່ງນີ້ເນາະ ກິ່ງນີ້ແມ່ນຢູ່ ມັນຢູ່ບ່ອນທີ່ບໍ່ແອອັດ ແຕ່ເຮົາກໍລິຖິ້ມໄດ້ເນາະ ເພາະວ່າມັນເປັນກິ່ງທີ່ບໍ່ສົມບູນແລ້ວນະ ແຕ່ຍອດມັນຕາຍແລ້ວນີ້ເນາະ ອອກມາກໍບໍ່ໃຫຍ່ແລ້ວນີ້ ລິຖິ້ມ. ອັນນີ້ໃບມັນໜາໂພດເນາະ ລິອອກ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ມາເບິ່ງພຸ່ມນີ້ເນາະ ອັນນີ້ດົກໜາຫຼາຍ ຊິໄດ້ມາລິອອກເນາະ. ນີ້ເຂົ້າໄປເບິ່ງຂ້າງໃນ ມັນມີກິ່ງນ້ອຍກິ່ງຂະແໜງ ກໍຕັດອອກ ລິອອກເນາະ. ຖ້າເຮົາບໍ່ເອົາອອກ ມັນກໍຊິມີມົດ ມີແມງ ມີໜູມາເຮັດຮັງຢູ່ນີ້ເນາະ. ອັນນີ້ຍົກຕົວຢ່າງກິ່ງນ້ອຍໆແນວນີ້ເນາະ ມັນຕິດກັບກິ່ງໃຫຍ່ນີ້ ມັນກໍບໍ່ໃຫຍ່ແລ້ວ ມັນກໍຊິສ່ຳນີ້ ເຮົາກໍລິອອກເນາະ. ເນາະ ເຮົາລິອອກ ມັນກໍຊິມີແສງສະຫວ່າງຂະໜາດນີ້ເນາະ. ຕົວນີ້ຄືກັນເນາະ ດົກໜາສຸດນີ້ ອັນນີ້ມັນເປັນສອງກິ່ງຕົວນີ້ເນາະ ມັນເປັນສອງກິ່ງຕົວນີ້ເນາະ ບໍ່ຈຳເປັນຈົ່ງໄປຕິດກັນແນວນີ້ກໍໄດ້ ກິ່ງນີ້ອອກເນາະ. ເຮັດເບິ່ງເນາະ ກິ່ງນ້ອຍໆ ກິ່ງ ສອງກິ່ງນີ້ ກິ່ງໃຫຍ່ ກິ່ງນ້ອຍ ກິ່ງນ້ອຍນີ້ອອກ. ເຫັນບໍ່ ເຫັນບໍ່ ມັນນົກໜານີ້ ແລ້ວກໍຊິມີໜູ ນົກ ແມງໄມ້ມາເຮັດຮັງຢູ່ນີ້ເນາະ. ແລະ ອັນນີ້ມັນເປັນກິ່ງແຍກອອກມານີ້ເນາະ ຫຼາຍກິ່ງນີ້ເນາະ ນີ້ກິ່ງໃຫຍ່ ກິ່ງນ້ອຍເນາະ. ເຮົາກໍໄດ້ລິກິ່ງນີ້ອອກເນາະ. ສວນໝາກເຜັດໝາກເຂືອ ຕັດແຕ່ງ ກິ່ງໄມ້ໝາກລິນຈີ ໄດ້ຕອນມາແລ້ວ ດຽວນີ້ເຮົາມາຕັດແຕ່ງ ຕັດແຕ່ງກິ່ງໄມ້ໝາກລິນຈີ ສວນໝາກລິນຈີເດີນີ້ ເອົາມາຕັດແຕ່ງມັນ ໄປເບິ່ງວິທີຂັ້ນຕອນການຕັດແຕ່ງ. ສີແດງຫັ້ນ ມີການຕັດແຕ່ງໝາກລິນຈີເນາະ ໄປທາງໃດກໍໄປນັ້ນ ແຕ່ງໃສ່ກັນ ລິກິ່ງແໜງ ບໍ່ໃຫ້ມັນແຕກກິ່ງຫຼາຍເນາະ ກິ່ງແໜງ ລິໃບມັນເນາະ ເພື່ອໄດ້ຮັບແສງສະຫວ່າງທົ່ວເຖິງກັນ. ການລິໃບ ແຕ່ງກິ່ງ ໃຫ້ແຕ່ລະກິ່ງໄດ້ຮັບແສງສະຫວ່າງທົ່ວເຖິງກັນ. ຖ່າຍໄກ ຖ່າຍຢູ່ພຸ້ນ ມັນເປັນມຸມໄປພຸ້ນອອກ. ມາຕັດແຕ່ງກິ່ງໄມ້ເນາະ ກິ່ງໄມ້ໝາກລິນຈີ ດຽວນີ້ເຮົາໄດ້ຕອນແລ້ວເນາະ ເຮົາໄດ້ຕັດໄດ້ຕອນແລ້ວ ມັນແຕກເປັນພຸ່ມຂຶ້ນງາມແລ້ວ. ດຽວນີ້ເຮົາມາແຕ່ງກິ່ງມັນເນາະ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ນີ້ຄືຕົ້ນໄມ້ໝາກລິນຈີເນາະ ເຮົາຈະມາລິກິ່ງແໜງເນາະ ລິກິ່ງແໜງ ຫຼືວ່າລິໃບອອກເນາະ ເພື່ອໃຫ້ມັນໄດ້ ຄືກິ່ງນ້ອຍກິ່ງນີ້ມັນບໍ່ສົມບູນແລ້ວເນາະ ເຮົາກໍລິຖິ້ມເນາະ. ອັນນີ້ມັນຄື ມັນເປັນພຸ່ມໜາເນາະ ລິໃບນີ້ອອກເນາະ ໃຫ້ໄດ້ຮັບແສງສະຫວ່າງ. ເປັນລິໃບມັນອອກຈຳນວນໜຶ່ງເນາະ. ກັບກິ່ງແໜງ ວ່າສຳເລັດ. ໄປເບິ່ງຕົ້ນຕໍ່ໄປ. ຕົວຢ່າງຄືກິ່ງນີ້ເນາະ ກິ່ງນີ້ແມ່ນຢູ່ ມັນຢູ່ບ່ອນທີ່ບໍ່ແອອັດ ແຕ່ເຮົາກໍລິຖິ້ມໄດ້ເນາະ ເພາະວ່າມັນເປັນກິ່ງທີ່ບໍ່ສົມບູນແລ້ວນະ ແຕ່ຍອດມັນຕາຍແລ້ວນີ້ເນາະ ອອກມາກໍບໍ່ໃຫຍ່ແລ້ວນີ້ ລິຖິ້ມ. ອັນນີ້ໃບມັນໜາໂພດເນາະ ລິອອກ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ມາເບິ່ງພຸ່ມເນາະ ຕັດອອກ ລິອອກເນາະ. ຖ້າເຮົາບໍ່ເອົາອອກ ມັນກໍຊິມີມົດ ມີແມງ ມີໜູມາເຮັດຮັງຢູ່ນີ້ເນາະ. ຍົກຕົວຢ່າງກິ່ງນ້ອຍໆແນວນີ້ເນາະ ມັນຕິດກັບກິ່ງໃຫຍ່ນີ້ ມັນກໍບໍ່ໃຫຍ່ແລ້ວ ມັນກໍຊິຊ່ຳນີ້ ເຮົາກໍລີອອກເນາະ. ຕົວນີ້ຄືກັນເນາະ ດົກໜ້າສຸດນີ້ ອັນນີ້ມັນເປັນສອງກິ່ງແນວນີ້ເນາະ ມັນເປັນສອງກິ່ງແນວນີ້ເນາະ ບໍ່ຈຳເປັນຈົ່ງໄປຕິດກັນແນວນີ້ກໍໄດ້ ກິ່ງນີ້ອອກເນາະ. ເຮັດເບິ່ງເນາະ ກິ່ງນ້ອຍໆ ກິ່ງສອງກິ່ງນີ້ ກິ່ງໃຫຍ່ ກິ່ງນ້ອຍ ກິ່ງນ້ອຍນີ້ອອກ ມັນນົກໜ້ານີ້ ແລ້ວກໍຊິມີໜູ ນົກ ແມງໄມ້ມາເຮັດຮັງຢູ່ນີ້ເນາະ. ແຕ່ອັນນີ້ມັນເປັນກິ່ງແຍກອອກມານີ້ເນາະ ຫຼາຍກິ່ງນີ້ເນາະ ນີ້ກິ່ງໃຫຍ່ ກິ່ງນ້ອຍເນາະ. ເຮົາກໍໄດ້ລິກິ່ງນີ້ອອກເນາະ ເຮົາກໍລິໃບອອກຈຳນວນໜຶ່ງ ເພື່ອເປີດແສງໃຫ້ມັນເນາະ. ໄດ້ຕອນມາແລ້ວ ດຽວນີ້ເຮົາມາຕັດແຕ່ງເນາະ ຕັດແຕ່ງກິ່ງໄມ້ໝາກລິນຈີ ສວນໝາກລິນຈີເດີນີ້ ເອົາມາຕັດແຕ່ງມັນເນາະ. ມາເບິ່ງວິທີຂັ້ນຕອນການຕັດແຕ່ງ ສີແດງຫັ້ນ ພໍບອກຢຸດແລ້ວກໍຕິດລູກສອນຫັ້ນ. ມີການຕັດແຕ່ງໝາກລິນຈີເນາະ ໄປທາງໃດກໍໄປນັ້ນ ແຕ່ງໂດຍການລິກິ່ງແໜງ. ການລິໃບ ແຕ່ງກິ່ງ ໃຫ້ແຕ່ລະກິ່ງໄດ້ຮັບແສງສະຫວ່າງທົ່ວເຖິງກັນ. ຖ່າຍໃກ້ ຖ່າຍຢູ່ພຸ້ນ ມັນເປັນມຸມໄປພຸ້ນອອກ. ມາຕັດແຕ່ງກິ່ງໄມ້ເນາະ ກິ່ງໄມ້ໝາກລິນຈີ. ດຽວນີ້ເຮົາໄດ້ຕອນແລ້ວເນາະ ເຮົາໄດ້ຕັດໄດ້ຕອນແລ້ວ ມັນແຕກເປັນພຸ່ມຂຶ້ນງາມແລ້ວ. ດຽວນີ້ເຮົາມາແຕ່ງກິ່ງມັນເນາະ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ນີ້ຄືຕົ້ນໄມ້ໝາກລິນຈີເນາະ ເຮົາຈະມາລິກິ່ງແໜງເນາະ ລິກິ່ງແໜງ ຫຼືວ່າລິໃບອອກ. ຄືກິ່ງນ້ອຍກິ່ງນີ້ມັນບໍ່ສົມບູນແລ້ວເນາະ ເຮົາກໍລິຖິ້ມເນາະ. ອັນນີ້ມັນໄດ້ຮັບແສງສະຫວ່າງ. ຕັດກິ່ງແໜງ ໄປເບິ່ງຕົ້ນຕໍ່ໄປ. ຕົວຢ່າງຄືກິ່ງນີ້ເນາະ ກິ່ງນີ້ແມ່ນຢູ່ ມັນຢູ່ບ່ອນທີ່ບໍ່ແອອັດ ແຕ່ເຮົາກໍລິຖິ້ມໄດ້ເນາະ ເພາະວ່າມັນເປັນກິ່ງທີ່ບໍ່ສົມບູນແລ້ວນະ ແຕ່ຍອດມັນຕາຍແລ້ວນີ້ເນາະ ອອກມາກໍບໍ່ໃຫຍ່ແລ້ວນີ້ ລິຖິ້ມ. ອັນນີ້ໃບມັນໜາໂພດເນາະ ລິອອກ ໃຫ້ມັນຮັບແສງສະຫວ່າງທົ່ວເຖິງກັນ. ມາເບິ່ງພຸ່ມນີ້ເນາະ ອັນນີ້ດົກໜາຫຼາຍ ຊິໄດ້ມາລິອອກເນາະ. ນີ້ເຂົ້າໄປເບິ່ງຂ້າງໃນ ມັນມີກິ່ງນ້ອຍກິ່ງຂະແໜງ ກໍຕັດອອກ ລິອອກເນາະ. ຖ້າເຮົາບໍ່ເອົາອອກ ມັນກໍຊິມີມົດ ມີແມງ ມີໜູມາເຮັດ ອັນນີ້ຍົກຕົວຢ່າງກິ່ງນ້ອຍໆແນວນີ້ເນາະ ມັນຕິດກັບກິ່ງໃຫຍ່ນີ້ ມັນກໍບໍ່ໃຫຍ່ແລ້ວ ມັນກໍຊິສ່ຳນີ້ ເຮົາກໍຫຼີອອກເນາະ. ນີ້ ອັນນີ້ມັນເປັນສອງກິ່ງແນວນີ້ເນາະ ມັນເປັນສອງກິ່ງແນວນີ້ເນາະ ບໍ່ຈຳເປັນຈົ່ງໄປຕິດກັນແນວນີ້ກໍໄດ້ ກິ່ງນີ້ອອກເນາະ. ເຮັດເບິ່ງເນາະ ກິ່ງນ້ອຍໆ ກິ່ງສອງກິ່ງນີ້ ກິ່ງໃຫຍ່ ກິ່ງນ້ອຍ ກິ່ງນ້ອຍນີ້ອອກ. ນີ້ໜູ ນົກ ແມງໄມ້ມາເຮັດຮັງຢູ່ນີ້ເນາະ. ແລະ ອັນນີ້ມັນເປັນກິ່ງແຍກອອກມານີ້ເນາະ ຫຼາຍກິ່ງນີ້ເນາະ ນີ້ກິ່ງໃຫຍ່ ກິ່ງນ້ອຍເນາະ. ເຮົາກໍໄດ້ລິກິ່ງນີ້ອອກເນາະ ເຮົາກໍລິໃບອອກຈຳນວນໜຶ່ງ ເພື່ອເປີດແສງໃຫ້ມັນເນາະ. ມື້ນີ້ມາຫົດນ້ຳສວນໝາກເຜັດໝາກເຂືອ ຕັດແຕ່ງກິ່ງໄມ້ໝາກລິນຈີ ໄດ້ຕອນມາແລ້ວ ດຽວນີ້ເຮົາມາຕັດແຕ່ງເນາະ ຕັດແຕ່ງກິ່ງໄມ້ໝາກລິນຈີ ສວນໝາກລິນຈີເດີນີ້ ເອົາມາຕັດແຕ່ງມັນເນາະ. ໄປເບິ່ງວິທີຂັ້ນຕອນການຕັດແຕ່ງ ສີແດງຫັ້ນ ພໍບອກຢຸດແລ້ວກໍເຕັກລູກສອນຫັ້ນ. ມີການຕັດແຕ່ງໝາກລິນຈີເນາະ ໄປທາງໃດກໍໄປນັ້ນ ແຕ່ງໂດຍການລິກິ່ງແໜງ ບໍ່ໃຫ້ມັນແຕກກິ່ງຫຼາຍເນາະ ກິ່ງແໜງກໍລິໃບມັນເນາະ ເພື່ອໄດ້ຮັບແສງສະຫວ່າງທົ່ວເຖິງກັນ. ການລິໃບ ແຕ່ງກິ່ງ ໃຫ້ແຕ່ລະກິ່ງໄດ້ຮັບແສງສະຫວ່າງທົ່ວເຖິງກັນ. ຖ່າຍໃກ້ ຖ່າຍຢູ່ພຸ້ນ ເຮົາເກັບມຸມໄປພຸ້ນອອກ. ມາຕັດແຕ່ງກິ່ງໄມ້ເນາະ ກິ່ງໄມ້ໝາກລິນຈີ. ດຽວນີ້ເຮົາໄດ້ຕອນແລ້ວເນາະ ເຮົາໄດ້ຕັດໄດ້ຕອນແລ້ວ ມັນແຕກເປັນພຸ່ມຂຶ້ນງາມແລ້ວ. ດຽວນີ້ເຮົາມາແຕ່ງກິ່ງມັນເນາະ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ນີ້ຄືຕົ້ນໄມ້ໝາກລິນຈີເນາະ ເຮົາຈະມາລິກິ່ງແໜງເນາະ ລິກິ່ງແໜງ ຫຼືວ່າລິໃບອອກເນາະ ເພື່ອໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ກິ່ງທີ່ບໍ່ສົມບູນເຮົາກໍເອົາອອກໄດ້ນະ. ຄືກິ່ງນ້ອຍກິ່ງນີ້ມັນ ບໍ່ສົມບູນແລ້ວເນາະ ເຮົາກະລິຖິ້ມເນາະ. ອັນນີ້ມັນຄື ມັນເປັນພຸ່ມໜາເນາະ ກະລິໃບນີ້ອອກເນາະ ໃຫ້ໄດ້ຮັບແສງສະຫວ່າງ. ກະລິໃບມັນອອກຈຳນວນໜຶ່ງເນາະ. ຕັດກິ່ງແໜງ ວ່າສຳເລັດ. ໄປເບິ່ງຕົ້ນຕໍ່ໄປ. ຕົວຢ່າງຄືກິ່ງນີ້ເນາະ ກິ່ງນີ້ແມ່ນຢູ່ ມັນຢູ່ບ່ອນທີ່ບໍ່ແອອັດ ແຕ່ເຮົາກໍລິຖິ້ມໄດ້ເນາະ ເພາະວ່າມັນເປັນກິ່ງທີ່ບໍ່ສົມບູນແລ້ວນະ ແຕ່ຍອດມັນຕາຍແລ້ວນີ້ເນາະ ອອກມາກໍບໍ່ໃຫຍ່ແລ້ວນີ້ ລິຖິ້ມ. ອັນນີ້ໃບມັນໜາໂພດເນາະ ລິອອກ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ມາເບິ່ງພຸ່ມນີ້ເນາະ ອັນນີ້ດົກໜາຫຼາຍ ຊິໄດ້ມາລິອອກເນາະ. ນີ້ເຂົ້າໄປເບິ່ງຂ້າງໃນ ມັນມີກິ່ງນ້ອຍ ກິ່ງຂະແໜງ ກໍຕັດອອກ ລິອອກເນາະ. ຖ້າເຮົາບໍ່ເອົາອອກ ມັນກໍຊິມີມົດ ມີແມງ ມີໜູມາເຮັດຮັງຢູ່ນີ້ເນາະ. ອັນນີ້ຍົກຕົວຢ່າງກິ່ງນ້ອຍໆແນວນີ້ເນາະ ມັນຕິດກັບກິ່ງໃຫຍ່ນີ້ ມັນກໍບໍ່ໃຫຍ່ແລ້ວ ມັນກໍຊິສ່ຳນີ້ ເຮົາກໍລິອອກເນາະ. ເນາະ ເຮົາລິອອກ ມັນກໍຊິມີແສງສະຫວ່າງຂະໜາດນີ້ເນາະ. ອັນນີ້ຄືກັນເນາະ ດົກໜາສຸດນີ້ ອັນນີ້ມັນເປັນສອງກິ່ງແນວນີ້ເນາະ ມັນເປັນສອງກິ່ງແນວນີ້ເນາະ ບໍ່ຈຳເປັນຈົ່ງໄປຕິດກັນແນວນີ້ກໍໄດ້ ກິ່ງນີ້ອອກເນາະ. ເຮັດເບິ່ງເນາະ ກິ່ງນ້ອຍໆ ກິ່ງສອງກິ່ງນີ້ ກິ່ງໃຫຍ່ ກິ່ງນ້ອຍ ກິ່ງນ້ອຍນີ້ອອກ. ເຫັນບໍ່ ເຫັນບໍ່ ມັນນົກໜານີ້ ແລ້ວກໍຊິມີໜູ ນົກ ແມງໄມ້ມາເຮັດຮັງຢູ່ນີ້ເນາະ. ແລະ ອັນນີ້ມັນເປັນກິ່ງແຍກອອກມານີ້ເນາະ ຫຼາຍກິ່ງນີ້ເນາະ ນີ້ກິ່ງໃຫຍ່ ກິ່ງນ້ອຍເນາະ. ເຮົາກໍໄດ້ລິກິ່ງນີ້ອອກເນາະ ແລ້ວກໍລິໃບອອກຈຳນວນໜຶ່ງ ເພື່ອເປີດແສງໃຫ້ມັນເນາະ. ມື້ນີ້ມາຫົດນ້ຳສວນໝາກເຜັດໝາກເຂືອ ຕັດແຕ່ງກິ່ງໄມ້ໝາກລິນຈີ ໄດ້ຕອນມາແລ້ວ ດຽວນີ້ເຮົາມາຕັດແຕ່ງ ຕັດແຕ່ງກິ່ງໄມ້ໝາກລິນຈີ ສວນໝາກລິນຈີເດີນີ້ ເອົາມາຕັດແຕ່ງມັນ ໄປເບິ່ງວິທີຂັ້ນຕອນການຕັດແຕ່ງ ສີແດງຫັ້ນ ພໍບອກຢຸດແລ້ວກໍເຕັກລູກສອນຫັ້ນ. ມີການຕັດແຕ່ງໝາກລິນຈີເນາະ ໄປທາງໃດກໍໄປນັ້ນ ແຕ່ງໂດຍການລິກິ່ງແໜງ ບໍ່ໃຫ້ມັນແຕກກິ່ງຫຼາຍເນາະ ກິ່ງແໜງກໍລິໃບມັນເນາະ ເພື່ອໄດ້ຮັບແສງສະຫວ່າງທົ່ວເຖິງກັນ. ຖ່າຍຢູ່ພຸ້ນ ເຮົາເກັບມຸມໄປພຸ້ນອອກ. ມາຕັດແຕ່ງກິ່ງໄມ້ເນາະ ກິ່ງໄມ້ໝາກລິນຈີ່. ດຽວນີ້ເຮົາໄດ້ຕອນແລ້ວເນາະ ເຮົາໄດ້ຕັດໄດ້ຕອນແລ້ວ ມັນແຕກເປັນພຸ່ມຂຶ້ນງາມແລ້ວ. ດຽວນີ້ເຮົາມາແຕ່ງກິ່ງມັນເນາະ ໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ນີ້ຄືຕົ້ນໄມ້ໝາກລິນຈີ່ເນາະ ເຮົາຈະມາລິກິ່ງແໜງເນາະ ລິກິ່ງແໜງ ຫຼືວ່າລິໃບອອກເນາະ ເພື່ອໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ກິ່ງທີ່ບໍ່ສົມບູນເຮົາກໍເອົາອອກໄດ້ນະ. ຄືກິ່ງນ້ອຍກິ່ງນີ້ມັນບໍ່ສົມບູນແລ້ວເນາະ ເຮົາກໍລິຖິ້ມເນາະ. ອັນນີ້ມັນຄື ມັນເປັນພຸ່ມໜາເນາະ ກໍລິໃບນີ້ອອກເນາະ ໃຫ້ໄດ້ຮັບແສງສະຫວ່າງ. ເປັນລິໃບມັນອອກຈຳນວນໜຶ່ງເນາະ. ກັບກິ່ງແໜງ ວ່າສຳເລັດ. ໄປເບິ່ງຕົ້ນຕໍ່ໄປ. ຕົວຢ່າງຄືກິ່ງນີ້ເນາະ ກິ່ງນີ້ແມ່ນຢູ່ ມັນຢູ່ບ່ອນທີ່ບໍ່ແອອັດ ແຕ່ເຮົາກໍລິຖິ້ມໄດ້ເນາະ ເພາະວ່າມັນເປັນກິ່ງທີ່ບໍ່ສົມບູນແລ້ວນະ ແຕ່ຍອດມັນຕາຍແລ້ວນີ້ເນາະ ອອກມາກໍບໍ່ໃຫຍ່ແລ້ວນີ້ ລິຖິ້ມ. ອັນນີ້ໃບມັນໜາໂພດເນາະ ລິອອກໃຫ້ມັນໄດ້ຮັບແສງສະຫວ່າງທົ່ວເຖິງກັນ. ມາເບິ່ງພຸ່ມນີ້ເນາະ ອັນນີ້ດົກໜາຫຼາຍ ຊິໄດ້ມາລິອອກເນາະ. ນີ້ເຂົ້າໄປເບິ່ງຂ້າງໃນ ມັນມີກິ່ງນ້ອຍກິ່ງຂະແໜງ ເຮົາຕັດອອກ ລິອອກເນາະ. ຖ້າເຮົາບໍ່ເອົາອອກ ມັນກໍຊິມີມົດ ມີແມງ ມີໜູມາເຮັດຮັງຢູ່ນີ້ເນາະ. ອັນນີ້ຍົກຕົວຢ່າງກິ່ງນ້ອຍໆ ແນວນີ້ເນາະ ມັນຕິດກັບກິ່ງໃຫຍ່ນີ້ ມັນກໍ ບໍ່ໃຫຍ່ແລ້ວ ມັນກໍຊິສ່ຳນີ້ ເຮົາກໍຫຼີອອກເນາະ. ເນາະ ມັນຫຼີອອກ ມັນກໍຊິມີແສງສະຫວ່າງຂະໜາດນີ້ເນາະ. ຕົວນີ້ຄືກັນເນາະ ດົກໜາສຸດນີ້ ອັນນີ້ມັນເປັນສອງກິ່ງຕົວນີ້ເນາະ ມັນເປັນສອງກິ່ງຕົວນີ້ເນາະ ບໍ່ຈຳເປັນຈົ່ງໄປຕິດກັນແນວນີ້ກໍໄດ້ ກິ່ງນີ້ອອກເນາະ. ເຮັດເບິ່ງເນາະ ກິ່ງນ້ອຍໆ ກິ່ງສອງກິ່ງນີ້ ກິ່ງໃຫຍ່ ກິ່ງນ້ອຍ ກິ່ງນ້ອຍນີ້ອອກ ເຫັນບໍ່ ເຫັນບໍ່ ມັນນົກໜານີ້ ແລ້ວກໍຊິມີໜູ ນົກ ແມງໄມ້ມາເຮັດຮັງຢູ່ນີ້ເນາະ. ແລະ ອັນນີ້ມັນເປັນກິ່ງແຍກອອກມານີ້ເນາະ ຫຼາຍກິ່ງນີ້ເນາະ ນີ້ກິ່ງໃຫຍ່ ກິ່ງນ້ອຍເນາະ. ເຮົາກໍໄດ້ລິກິ່ງນີ້ອອກເນາະ ເຮົາກໍລິໃບອອກຈຳນວນໜຶ່ງ ເພື່ອເປີດແສງໃຫ້ມັນເນາະ.